ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມมี่ຊິມາແບ່ງປັນສິ່ງໜຶ່ງ. ໂອເຄ ເຫັນບໍ່ພໍ່ແມ່ພີ່ນ້ອງ? ອັນນີ້ລະຮາງ ເຂົາເອີ້ນວ່າຮາງໜອນຂອງແມງກະເບື້ອ ພໍ່ແມ່ພີ່ນ້ອງ. ທຸກປີຍາມນີ້ລະ ຍາມຝົນຊິມາ ລະໜອນ ອັນນ່າ ແມງກະເບື້ອມັນມາອອກລູກອອກໄຂ່ເນາະ ລະເປັນໜອນ ເຂົາເອີ້ນວ່າ caterpillar. ໂອເຄ ພໍ່ແມ່ພີ່ນ້ອງ ໜຶ່ງມາ ຕອນມັນເຮັດຮາງແລ້ວ ຕ້ອງໄດ້ເຮັດຮາງມັນແຕກ ພໍ່ແມ່ພີ່ນ້ອງ. ເຫັນບໍ່? ທັງເທິງກໍມີ ເຫັນບໍ່ພໍ່ແມ່ພີ່ນ້ອງ? ເຫັນບໍ່? ເຫັນປຸບ ຕ້ອງໄດ້ຟ້າວ ຟ້າວຂ້າໂຕນີ້ກ່ອນ ແລ້ວຕ້ອງໄດ້ສີດ ຕົ້ນໄມ້ມີຈັກຕົ້ນ ຕ້ອງໄດ້ສີດໝົດ. ຖ້າບໍ່ຊັ້ນ ສີດໂຕນີ້ມັນຄານໄປໂຕນັ້ນ ແລ້ວມັນໄປເຮັດຮາງໂຕນັ້ນອີກ. ແລ້ວຢູ່ຂ້າງແຄມທີ່ວ່າບ້ານນີ້ນະ ກໍຕ້ອງໄດ້ສີດອີກ. ຖ້າບໍ່ຊັ້ນມັນຄານໄປພຸ້ນ ແລ້ວແປວ່າມັນອອກໄຂ່ນະ ເປັນພັນ ເປັນໝື່ນ ເປັນແສນ ພໍ່ແມ່ພີ່ນ້ອງ. ເພາະຈັ່ງຊັ້ນ ເຫັນບໍ່? ຂ້າພະເຈົ້າຕ້ອງໄດ້ໄປຊື້ຢາໂຕນີ້ ເຂົາເອີ້ນວ່າ caterpillar killer. ຖ້າບໍ່ຈຳເປັນ ຂ້າພະເຈົ້າກໍບໍ່ຢາກຂ້າສັດດອກ. ອັນນີ້ຄວາມຈຳເປັນ ພໍ່ແມ່ພີ່ນ້ອງ. ຖ້າບໍ່ຂ້າມັນນະ ໜອນໂຕນີ້ນະ ແມງກະເບື້ອ ຖ້າບໍ່ຂ້ານະ ສາມາດເຮັດໃຫ້ຕົ້ນໝາກໄມ້ໂຕນີ້ຕາຍ ພໍ່ແມ່ພີ່ນ້ອງ. ເຫັນມາຫຼາຍແລ້ວ. ເພາະຈັ່ງຊັ້ນ ຕ້ອງລະວັງ ຍາມນີ້ລະ ຕ້ອງໄປກວດເບິ່ງຕົ້ນໄມ້ ຖ້າມີຮາງແນວນີ້ ພໍ່ແມ່ພີ່ນ້ອງ. ແລະ ຢາໂຕນີ້ປະມານໃຊ້ສອງບ່ວງ ສອງບ່ວງໃຫຍ່ ໂອເຄ ແລ້ວໃສ່ນ້ຳປະມານ ແທ້ຈິງ 12 ລິດ 3 ແກລລອນ ແຕ່ວ່າຖ້າຢາກເອົາແຮງ ເຮົາກໍໃສ່ແຕ່ 2 ແກລລອນ ໂອເຄ ພໍ່ແມ່ພີ່ນ້ອງ. ເຫັນບໍ່? ບາດນີ້ເບິ່ງເດີ ພໍ່ແມ່ພີ່ນ້ອງ ເຮົາຕ້ອງເຮັດຮາງມັນ ເຮັດຮາງມັນແຕກກ່ອນ ເຫັນບໍ່? ເຫັນບໍ່? ໜອນບັກຫຼາຍໆ. ໂອ້ ເອົາໄປຫຍັງ? ເຫັນບໍ່? ຕ້ອງໄດ້ພ້ຳກ່ອນ ພໍ່ແມ່ພີ່ນ້ອງ ພ້ຳເອົາແອເຂົ້າໄປ ເຫັນບໍ່? ເຫັນບໍ່? ສີດ ເຫັນບໍ່ ພໍ່ແມ່ພີ່ນ້ອງ? ສີດທາງໃນໄດ້ແມ່ ສີດ ເຫັນບໍ່? ແລ້ວຕ້ອງໄດ້ສີດໝົດຕົ້ນເດ້ ບໍ່ແມ່ນວ່າສີດແຕ່ຮາງມັນເດ້. ເບິ່ງເດີ ຕ້ອງພ້ຳອີກ ເພາະວ່າ ເຫັນບໍ່? ເດ ມັນຍັງຢູ່ໃນ ມັນຢູ່ທາງໃນ ມັນບໍ່ເຂົ້າໄດ໋. ໂອ້ ເພາະວ່າມັນ ແນວໃດກໍຢ່າ ພໍ່ແມ່ພີ່ນ້ອງ ວິທີແກ້ໄຂ ໂອເຄ ຖ້າເຫັນແລ້ວ ຖ້າມີຄຳຖາມ ຍິນດີໂທຫາພໍ່ຕູ້ຈິມมี่ ຊິແນະນຳ ຊິເອົາຮູບ ຫຼືວ່າຫຍັງໄປຊື້ຢູ່ຮ້ານທີ່ວ່າ ເຂົາເອີ້ນວ່າຂາຍເຄື່ອງໝວດທີ່ວ່າ ອັນນ່າ ຜັກເບາະ ໝວດອັນນ່າ ແຄ່ເມຄານິໂກຫັ້ນນະ. ໂອເຄ ພໍ່ແມ່ພີ່ນ້ອງ ຕ້ອງໄດ້ ຕົ້ນໃດກໍຢ່າ ຕ້ອງໄດ້ອັນນ່າ ສີດໝົດ. ໂອເຄ ພໍ່ແມ່ພີ່ນ້ອງ ບໍ່ໃຫ້ພາດ. ແລ້ວແຄມບ້ານນີ້ຕ້ອງໄດ້ສີດອ້ອມໝົດ ຖ້າບໍ່ຊັ້ນມີໂຕໜຶ່ງຄານໄປແລ້ວແປວ່າໝົດລະ ຂ້າຍາກລະ. ໂອເຄ ເອົາ ຂໍແບ່ງປັນຄລິບໂຕນີ້ ຖ້າບ້ານໃຜມີຕົ້ນໄມ້ ມີອັນນ່າ ຮາງໂຕນີ້ລະ ຕ້ອງໄດ້ແກ້ໄຂທັນທີ. ໂອເຄ ຂອບໃຈ ພົບກັນໂອກາດໜ້າ ບາຍບາຍ.